ໜອງຕະເລີນີ້ ຂ້ອຍມາຄັ້ງນີ້ນີ້ເປັນຄັ້ງທີສອງແລ້ວ. ຫຼາຍຄົນກໍມາຄອມເມັນບອກວ່າໃຫ້ມາຮ່ອມສີ່ກັບຮ່ອມຫ້າ ມັນງາມ. ຕອນນີ້ຫັ້ນຂ້ອຍມາຮ່ອມຫ້າກ່ອນ. ບ່ອນນີ້ຫັ້ນສຳລັບຂ້ອຍແລ້ວ ມັນບໍ່ຄ່ອຍມີບ່ອນນັ່ງແຄມປິງປານໃດ ມີແຕ່ວິວແບບນີ້. ແຕ່ວ່າຂໍ້ດີຂອງຮ່ອມຫ້ານີ້ນະ ເນື້ອທີ່ບ່ອນຈອດລົດນີ້ນະ ມັນຈະຄ່ອນຂ້າງກວ້າງຂວາງພໍສົມຄວນ ແລ້ວກະເຂົ້າມາກະສະດວກສະບາຍ ທາງມັນຈະບໍ່ໄດ້ຍາກ ນີ້ຈະເປັນປະມານນີ້. ເດີ່ນມັນໂຕນີ້ນີ້ຈະກວ້າງ. ສ່ວນໃຫຍ່ແລ້ວໜອງຕະເລີໂຕຮ່ອມຫ້າບ້ານດົງບອງນີ້ ຈະເປັນສະໄຕນີ້ແຫຼະ ສະໄຕບ່ອນທີ່ຂ້ອຍຢືນຢູ່ນີ້ແຫຼະ. ບໍ່ຄ່ອຍຈະມີບ່ອນແຄມປິງຫຼາຍ ແຕ່ສ່ວນໃຫຍ່ຈະເປັນບ່ອນທີ່ເຂົາເຈົ້າເອົາເຮືອມາໄວ້ແບບນີ້ ເຮືອຂອງຊາວບ້ານທີ່ເຂົາເຈົ້າທຳມາຫາກິນຢູ່ໃນໜອງຕະເລີນີ້. ບໍລິເວນທາງເທິງບ່ອນແຄມນ້ຳນີ້ມັນຊິເປັນແບບນີ້ ຂ້ອຍຈຶ່ງວ່າມັນບໍ່ມີບ່ອນແຄມປິງທີ່ມັນເໝາະສົມ ມັນບໍ່ມີບ່ອນງາມໆທີ່ເໝາະສົມໃຫ້ເຮົານັ່ງແຄມປິງຫັ້ນນະ. ສ່ວນໃຫຍ່ມັນຈະເປັນທາງຜ່ານບ່ອນເຂົາເຈົ້າເອົາເຮືອມາໄວ້ ແລ້ວກະໄປທຳມາຫາກິນ. ສ່ວນໃຫຍ່ມັນຈະເປັນທາງເຂົາເຈົ້າທ່ຽວຫຼາຍກວ່າ ມັນບໍ່ເໝາະສົມກັບການມານັ່ງແຄມປິງ. ຢູ່ໜອງຕະເລີຮ່ອມຫ້ານີ້ແມ່ນຂ້ອຍຈະບໍ່ໄດ້ແຄມປິງຢູ່ນີ້ເດີ ຂ້ອຍຈະຍ້າຍໄປແຄມປິງຢູ່ຮ່ອມສີ່. ດຽວຂ້ອຍຊິຣີວິວຮ່ອມສີ່ໃຫ້ພວກເຈົ້າເບິ່ງ. ແຕ່ລະຈຸດຂອງໜອງຕະເລີ ເວລາເຮົາເຂົ້າມານີ້ ບັນຍາກາດໃນການຊົມວິວຂອງໜອງຕະເລີນີ້ມັນຈະຕ່າງກັນ. ສິ່ງທີ່ຄືກັນກໍຄືເຮົາຈະໄດ້ເຫັນໜອງນ້ຳແບບນີ້ ໜອງຕະເລີແບບນີ້ ໃຫຍ່ກວ້າງແບບນີ້ເລີຍ. ແຕ່ວ່າມັນກໍຄ່ອນຂ້າງມີຄວາມແຕກຕ່າງກັນໃນດ້ານວິວທິວທັດພໍສົມຄວນຢູ່. ຄືຮ່ອມຫ້ານີ້ມັນຈະມີຄ້າຍໆແບບທົ່ງຫຍ້າແບບນີ້ ຢູ່ຕາມໜ້ານ້ຳບໍລິເວນແຄມຂອງໜອງຕະເລີນະ. ມັນຈະລາມໄປແບບນີ້ເລີຍ ກະຖືວ່າໃຫ້ຄວາມສວຍງາມໄປໃນອີກຮູບແບບໜຶ່ງໄດ໋. ເຂດນີ້ມັນຈະເປັນເຂດທີ່ປະຊາຊົນເຂົາເຈົ້າທຳມາຫາກິນ ລ້ຽງສັດ ມັນກໍເລີຍບໍ່ມີສິ່ງອຳນວຍຄວາມສະດວກອື່ນໆທາງດ້ານການທ່ອງທ່ຽວ. ທຸກສິ່ງທຸກຢ່າງ ຖ້າຫາກວ່າໃຜຕ້ອງການມາແຄມປິງ ມາຫຼິ້ນ ມາຊົມໜອງຕະເລີແບບນີ້ ທຸກສິ່ງທຸກຢ່າງເຈົ້າຕ້ອງກຽມມາເອງທັງໝົດ. ແລ້ວກະຫຍ້າທີ່ມັນຟູຢູ່ນ້ຳບໍ່ໄດ້ມີພຽງແຕ່ໜ້ອຍດຽວເດ້ ມີຮອດນີ້ ລາມໄປຮອດພຸ້ນ ຮອດສາລາໂຕທີ່ມັນຢູ່ທາງກາງ. ແລ້ວກະມັນຈະມີດອກບົວຢູ່ເດີ ດອກບົວມັນຈະຢູ່ແຖວກາງພຸ້ນ. ຢູ່ນີ້ດອກບົວມັນຈະບໍ່ໄດ້ຢູ່ແຄມ ດອກບົວຫັ້ນມັນມີບໍ່ຫຼາຍດອກ ມີໜ້ອຍດຽວ. ຢູ່ບ່ອນນັ້ນຫັ້ນ ທົ່ງຫຍ້າຈະໜາຈະຕຶບກວ່າໝູ່ ແລ້ວກະງາມກວ່າໝູ່ ແຕ່ວ່າມັນບໍ່ມີທາງເຂົ້າໄປໃກ້ ເຮົາໄດ້ແຕ່ພຽງແຕ່ຢືນຊົມມັນຢູ່ນີ້. ຮ່ອມຫ້ານີ້ແມ່ນຈະມີປະຊາຊົນເຂົາເຈົ້າທຳມາຫາກິນຢູ່ໃນໜອງຕະເລີນີ້ຄ່ອນຂ້າງຫຼາຍ. ສັງເກດເບິ່ງເຮືອທີ່ເຂົາເຈົ້າເອົາມາໄວ້ຢູ່ແຄມຕາຝັ່ງນີ້ແມ່ນຫຼາຍ ມີຫຼາຍຄົນຫຼາຍຄອບຄົວທີ່ທຳມາຫາກິນຢູ່ໃນໜອງໂຕນີ້. ຕອນນີ້ຂ້ອຍນັ່ງຢູ່ເຮືອຂອງຊາວບ້ານເລີຍ ແຕ່ວ່າພາຍໄປກາງບໍ່ໄດ້ ເຂົາເຈົ້າໃສ່ກະແຈຕິດກັບຕາຝັ່ງນີ້ໄວ້ເລີຍ. ຖ້າວ່າໄດ້ເຮືອແບບນີ້ນະ ພາຍໄປກາງພຸ້ນ ໄດ້ຢູ່ກາງໜອງຕະເລີເລີຍ ເປັນວິວທີ່ໂຄດງາມເລີຍ ໂດຍສະເພາະຕອນແລງໆ ແດດມັນກຳລັງລົງຫັ້ນນະ ຊ່ວງນັ້ນຈະເປັນຊ່ວງທີ່ງາມທີ່ສຸດ. ໜອງຕະເລີນີ້ເປັນໜອງທີ່ມີຄວາມຫຼາກຫຼາຍທາງດ້ານທິວທັດ ໃນແຕ່ລະບ່ອນ ໃນແຕ່ລະຈຸດ ມັນກະຊິໃຫ້ຄວາມສວຍງາມແຕກຕ່າງກັນໄປ ຂຶ້ນຢູ່ກັບວ່າໃຜມັກຈຸດໃດ. ເວລາເຮົາຍ່າງລຽບແຄມນ້ຳມາກະຊິໄດ້ວິວປະມານນີ້. ຟາກນີ້ຫັ້ນກະຊິມີປ່າຜັກກູດ ແລ້ວກະມີບອນປົນໜ້ອຍໜຶ່ງ ນີ້ລາມໄປເຂດນີ້.